ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີ ສະບາຍດີພໍ່ແມ່ພີ່ນ້ອງຝັ່ງໄທ ພໍ່ແມ່ພີ່ນ້ອງທາງລາວທີ່ຢູ່ຕ່າງປະເທດເດີ. ມື້ນີ້ເປັນວັນທີ 15 ພໍ່ແມ່ພີ່ນ້ອງ 10 ໂມງກວ່າແລ້ວ ບ່າວນົງກໍມາອັບເດດເຮືອນຂອງນ້ອງມິເນາະ ຖືວ່າໃກ້ຊິແລ້ວແລ້ວພີ່ນ້ອງ ເຫຼືອແຕ່ເລື່ອງຕີນເສົາແດ່ ແລ້ວກໍບັນໄດ ຖືວ່າໃກ້ຊິແລ້ວແລ້ວພີ່ນ້ອງເນາະ. ມື້ນີ້ກໍເລີຍມາອັບເດດກ່ອນຊິຂຶ້ນເຮືອນ ບໍ່ແມ່ນມື້ສຸດທ້າຍເນາະ ກ່ອນຊິຂຶ້ນເຮືອນໃນວັນສຸກພີ່ນ້ອງ. ພຸ້ນເດ້ພີ່ນ້ອງ ບັນຍາກາດ ສອງຊ່າງເພິ່ນກຳລັງອັນນັ້ນ ຮອງຕີນ ປັບລະດັບໃຫ້ພີ່ນ້ອງ ປັບລະດັບ. ເພາະວ່າສອງຄົນເນາະ ແມ່ພີ່ນ້ອງຕ້ອງໃຊ້ແຮງແດ່ ໂຕໃດຕ່ຳໂຕໃດນີ້ເພິ່ນກໍຊິດັນຂຶ້ນ ແລ້ວກໍເພິ່ນກໍຮອງ ຮອງໃຫ້ມັນຕົງ ໂຕໃດອຽງ ໂຕໃດບໍ່ໄດ້ສາບ ເພິ່ນກໍງັດ. ຫຼັງຈາກນັ້ນຫາແນວໜູນໄວ້ ແລ້ວເພິ່ນກໍຊິຕຽມປູນເທໄປພີ່ນ້ອງ ຕຽມປູນເທກົບຕີນໄວ້ ຕີນເສົາໄວ້ເນາະ. ດີທີ່ສຸດນີ້ ກ່ອນຊິເທນີ້ ເອົາພວກຢາຂ້າປວກນະພີ່ນ້ອງ ຢາກຳຈັດປວກ ຄືຊິດີເນາະ ເທໃສ່ພື້ນມັນໂລດ ເທໃສ່ພື້ນແລ້ວກໍເອົາປູນມາ ເອົາປູນມານີ້ ບາດນີ້ປູນມາກົບທີໜຶ່ງ. ເປັນຫຍັງ? ເຈ້ດອງບໍ່ໄດ້ຍິນ. ເອີຍ ຫູລາວບໍ່ໄດ້ເສຍດອກ ລາວບໍ່ໄດ້ຍິນ ເຖົ້າເດ້. ສອງຄົນຂຶ້ນໄປຢືນຫັ້ນເດີ ຢືນ ກົ້ມລົງເດ້ ກົ້ມລົງບໍ່? ໜຶ່ງ ສອງ ນິດໜ້ອຍ ນິດໜ້ອຍ ນິດໜ້ອຍ. ໂອ້ ລະວັງນະ ມັນຫຼຸດ. ເອົາອີກນິດໜ້ອຍ ເອົາອີກ ເອົາອີກ ເທົ່ານັ້ນແຫຼະ ໂອ້ຍ ເບິ່ງດູ ສະເໝີບໍ່? ເລື່ອງ ໃ ຫ້ມັນຕົກ ມັນຕົກເລີຍ. ໂອ້ຍ ພໍແລ້ວ ພໍແລ້ວ. ເພິ່ນປັບລະດັບ ຄວາມທ່ຽງ ຄວາມຕົງ ຄວາມອຽງ. ພໍ ພໍ. ຕ້ອງເຂົ້າເບິ່ງ ເຂົາເອົາຕົວໃດເປັນລະດັບ? ເອົາຂໍ້ສອງ. ເອົາ ມັນຊື່ ມັນບໍ່ໄດ້ໂຄ້ງເດ້. ອໍ ໂອ້ ເບິ່ງລາຍນີ້ນຳເນາະ. ເບິ່ງລາຍນີ້ນຳ ເບິ່ງໄປໝົດແຫຼະ. ລາຍນີ້ກໍໄປ ລາຍພຸ້ນກໍໄປ. ໂອ້ ໄປເບິດສອງຂ້າງ ໄປເບິ່ງ ຈັ່ງຊັ້ນເນາະ. ໂອເຄ ໂອເຄ ສອງລາຍ ເພິ່ນນຳໄມ້ມັນກໍຢາກໂຄ້ງນີ້ໜ້ອຍໜຶ່ງ. ສ່ຳນີ້ກໍໂອເຄແລ້ວພີ່ນ້ອງ ແຕ່ໃນສາຍຕາຊ່າງເພິ່ນກໍຕ້ອງແບບໃຫ້ມັນລອຍ ຢ້ານດົນໆໄປເນາະ ດົນໆໄປຢ້ານມັນກົງ ຢ້ານມັນໂຄ້ງ. ທາງໜ້າແລ້ວ ເທິງຫົວແລ້ວ ແລ້ວ ທາງນີ້ຈະເຮັດນຳບໍ່ບາດນີ້? ຮະ? ທາງນີ້ໄດ້ກຶ່ງອີກບໍ່? ບໍ່ ບໍ່. ໂອ້ ເອົາຂ້າງນີ້ເປັນອັນນັ້ນເດີ ເປັນຕົວຢ່າງ. ໂອ້ ກໍຍັງໃຫ້ມັນໄດ້ ຂ້າງນີ້ໄດ້ລະດັບແຫຼະ. ໂອ້ ຂ້າງນັ້ນຂຶ້ນ ໃຫ້ມັນສະເໝີ. ເອົາທາງນີ້ເປັນລະດັບ. ເທເລີຍບໍ່ມື້ນີ້? ເທເລີຍ ເທຕີນເລີຍມື້ນີ້ ຈົບ ເຮັດຮາວ ຈົບ ລຽບຮ້ອຍ. ຖືວ່າສຳເລັດລຽບຮ້ອຍ. ໄປ ຂຶ້ນໄປຣີວິວ. ຂຶ້ນໄປ. ບິ່ງດູ ບັນໄດມັນໄກ. ແບບນີ້ກໍຄັກຂຶ້ນໄດ໋ ບັນໄດແບບນີ້ກະ ຮະ ບໍ່ຕ້ອງມີຫຍັງຈັບ. ເນາະ ເອົາແບບນີ້ ແບບໂລ່ງໆ ເຮີ້ຍ ໂຄດຄັກເລີຍບັນໄດ. ຈັ່ງມີສະມາທິໃນການຂຶ້ນລົງຫຼາຍຂຶ້ນ. ໂອ້ ບໍ່ອະນາໄມແນ່ໆເລີຍ. ເອົາເກາະອັນນີ້ ເຈີເກາະ. ເດ້ ແນວລັອກເພິ່ນເຮັດໃຫ້ຮຽບຮ້ອຍ. ບໍ່ຕ້ອງເປັນຫ່ວງເດີ ເຮືອນຫຼັງນີ້ມີແນວລັອກ ມີຄວາມປອດໄພ. ມີຄວາມປອດໄພຫຼາຍຂຶ້ນ. ຄືເຮືອນສາວພອນນະບໍ່ມີແນວລັອກ ຕົວນີ້ມີແລ້ວ. ຫຼັງທີສາມຂອງຊ່າງເພິ່ນເຮັດ ຫຼັງທີສາມ ຫຼັງທີສີ່ ຖ້າລຸ້ນວ່າຊິຫຼັງໃດ ຈັກຊິເປັນຫຼັງໃດ. ອີກບໍ່ດົນບໍ່ນານເນາະ. ບໍ່ນານເກີນລໍ. ບໍ່ນານເກີນລໍ. ໂອ້ ໄປພີ່ນ້ອງ ທາງໃນ ຫ້ອງນີ້ກວ້າງເທົ່າໃດ? 2 ແມັດບໍ່ນີ້? 2 ແມັດ 20. ໂອ້ 2 ແມັດ 20. 2 ແມັດ 20 ຕົວນັ້ນເຫຼືອແມັດ 80. ໂອ້ ມັນ 4 ແມັດ ໃຫ້ມັນຢູ່ທີ່ນອນມັນລື່ນ. ພໍດີສຸດຕີນສຸດຂາ. ແມ່ນ ສຸດແລ້ວຊັ້ນ. ພໍດີເອາະເຈາະ ພໍດີແຫຼະ ພໍດີຄັກເລີຍເນາະ. ຄັນຊິວ່າເຄື່ອງຫຼາຍກໍຕ້ອງເຮັດຄົວໃຫຍ່ໆ ເອົາເຄື່ອງໄວ້ຢູ່ຄົວແດ່. ເຄື່ອງບໍ່ຈຳເປັນຕ້ອງເກັບໄວ້. ແມ່ນ. ເອົາແຕ່ໂຕສຳຄັນນະເນາະ. ເສື້ອສາດສະນອນພໍໃຊ້ກໍພໍ. ເອົາໂຕສຳຄັນເອົາໄວ້ຂ້າງໜ້າ. ແມ່ນ. ໂອ້ ຄັກໆ ເຊ. ສາມຫຼັງນະ ເຮືອນຫຼັງນີ້ງາມກວ່າໝູ່ສາວນະ ເນາະ. ເມຍບ່າວລາວອະ. ເອົາ ໃຫຍ່ເພາະເສົາໃຫຍ່. ເສົາໃຫຍ່ ເສົາໃຫຍ່ ເສົາຊື່ນຳບໍ່? ສະແດງວ່າເປັນນຳຜູ້ຫາ ຫຼືເປັນນຳ ແມ່ນ. ຜູ້ໃດຫາໃຫ້ເສົານີ້? ສອນຫາເອງ. ໂອ້ ເຈົ້າຂອງເຮືອນຫາເອງ. ໂອ້ ເປີດໜ້າຕ່າງກໍຄັກເລີຍ. ມີທີ່ເກາະ ມີທີ່ງຸ້ງ ມີຄານງຸ້ງ. ມີປ່ອງຢ້ຽມ ເດ້ ມີຊ່ອງລົມເຂົ້າທາງໃນພໍດີ. ສະບາຍ ສາດ ແຕ່ວ່ານ້ຳມັນສາດເຂົ້າບໍ່ໄດ້ ເພາະມັນມີກັນສາດ. ໂອ້ ໃສ່ກັນສາດນຳເນາະທາງເທິງ. ແມ່ນ. ເອີ ເອົາຕົວລົບ ສັງກະສີລົບ. ເອີ ບໍ່ມີສາດ. ເອີ ວ່າໄລຍະຫ່າງເຂົາອອກໄປນັ້ນມັນ 20 ເຊັນ. ຄວາມຍາວຂອງ ແມ່ນ ຂອບຕົວນີ້ 20 ເຊັນ ແມ່ພີ່ນ້ອງ. ນອກຈາກຝົນ ມັນກໍບໍ່ເຂົ້າດອກ ມັນມີກັນສາດຢູ່ແລ້ວ. ມັນມີກັນສາດ. ເອົາ ກະເອົາລົບສັງກະສີນີ້ແຫຼະ. ສວຍງາມ ພໍດີ. ມັນກະສ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ເບິດເທົ່ານີ້ແຫຼະ. ຄັນຊິວ່າເລື່ອງຫາໄດ້ກໍ ໂອ້ຍ ຫາຍາກແຫຼະ. ຍາກ ຄັນເປັນເຈົ້າຂອງເຮືອນ. ແມ່ນ ກໍຊິໄດ້ສ່ຳນີ້ ຈັກຊິ ບໍ່ແມ່ນຕ້ອງວ່າ ບໍ່ຮູ້ຊິໄດ້ຈັກປີ. ຈັກຊິໄດ້ຈັກປີ ຈັ່ງຊິໄດ້ ເພາະວ່າມັນກະໃຊ້ງົບປະມານຫຼາຍແຮງຢູ່ ແຖວເຂດນອກນີ້ ໂອ້ຍ ມັນຄືຫາເງິນ. ການຫາເງິນມັນລຳບາກ ການຫາເງິນລຳບາກ ແຮງລາວມີລູກນ້ອຍນີ້ກະຍາກເຕີບ. ວັນໜຶ່ງບໍ່ໄດ້ຮອດ 20-30 ພັນ. ກະຖ້າບໍ່ຕັດໃຈແຮງວ່າໄປໄທເບິດຄອບຄົວ ຍົກທີມໄປ ຍົກທີມໄປເນາະ 2 ປີ 3 ປີ 2-3 ປີກໍໄດ້ຢູ່ ຖ້າວ່າໃຈເດັດ ມັນກໍມີສອງທາງຢູ່. ສົມມຸດວ່າບາງຄົນນັ້ນໄດ້ເຮືອນແລ້ວກະໄປທຳງານກໍມີ ໄປແລ້ວ ຄິດວ່າ ເຮືອນກໍມີແລ້ວ ຈັ່ງໄປຫາຕົວອື່ນ ມາເສີມກໍມີຄືກັນ. ນີ້ ຕໍ່ໄປກໍມີແຕ່ທຳຄວາມສະອາດໄດ້ນີ້ ຄືອັນນີ້ເນາະ ພວກຂີ້ດິນຂີ້ດອນຕອນຫຍ້າ ປັດກວາດເຊັດຖູ ແລະ ກ່ອນຊິຂຶ້ນເຮືອນ. ເພາະວ່າເພິ່ນກໍໃກ້ຊິແລ້ວແລ້ວເດ້ ຈັກໜ້ອຍຊິໄປບອກເພິ່ນໄປພີ່ນ້ອງ.